ໝານໆ ທຸກຄົນນີ້ນະ ໄດ້ຫຼາຍເນາະ ບາດນີ້ນະ ນີ້ ເຫັນບໍ່? ສ່ວນມາກກໍເກີດດູ ນີ້ ໄດ້ຫຼາຍຢູ່ຕົວນີ້. ຈັກໜ່ອຍນີ້ກໍຊິສຸກແລ້ວ ມີກຸ້ງພ້ອມເນາະ ເມນູ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຜຸຍ Channel. ເຊິ່ງວ່າມື້ນີ້ເນາະ ຂ້າພະເຈົ້າເອງກໍຊິພາໄປຮັບຊົມກ່ຽວກັບການຫາຢູ່ຫາກິນເນາະ ຢູ່ທາງພາກເໜືອຂອງລາວເນາະ ໂດຍສະເພາະກໍທາງແຂວງຫົວພັນຂອງພວກເຮົາເນາະ. ຈະເປັນແນວໃດນັ້ນເນາະ ກໍເຊີນທຸກຄົນເຂົ້າໄປຮັບຊົມນຳກັນເລີຍເນາະ. ໂອເຄທຸກຄົນ ຕອນນີ້ເນາະ ເຮົາກໍຊິໄປຂວ້າງແຫ ຂວ້າງແຫທີເນາະ ເພື່ອເອົາປາມາກິນເຂົ້າສວຍ. ຫວັງວ່າຊິໄດ້ເນາະ ພໍກິນເຂົ້າສວຍຢູ່. ໄປ. ເຮົາຊິໄປແມ່ນ້ຳພຸ້ນເນາະ ນີ້ກໍເປັນນາຂອງເຮົາເນາະ ແຕ່ວ່າກວ້າງຂຶ້ນມາພຸ້ນເນາະ. ເລືອດເຕັມຫົວເລີຍ. ອາກາດນີ້ສຸດຍອດເລີຍທຸກຄົນ ສົດຊື່ນດີເນາະ ອາກາດເນາະ. ປາເຫຼືອມໜຶ່ງພຸ້ນເນາະ ເຫັນບໍ່? ມັນຂຶ້ນອີກແລ້ວ ເຫັນບໍ່? ປາເຫຼືອມ ລອງມາ ມີປາໝໍ້. ໂອ້ ປາບໍ່ຫຼາຍ. ໂອ້ ໂອ້ ໂອ້. ຖືກຈັກໂຕ ບໍ່ຖືກຈັກໂຕເລີຍ. ໂອ້ ແລ້ວລະ ບໍ່ໝານ ບໍ່ໝານເນາະ. ນີ້ ພໍແລ້ວບໍ່? ເອົາ ບາດມືເລີຍ. ໝານໆ ທຸກຄົນນີ້ນະ ໄດ້ຫຼາຍເນາະ ບາດນີ້ນະ ນີ້ ເຫັນບໍ່? ສ່ວນມາກກໍເກີດດູ ນີ້ ໄດ້ຫຼາຍຢູ່ຕົວນີ້ ປາເອີ້ນປາເດີ. ປາຂາມເນາະ ປາຂາມ ຫຼື ປາພັນເນາະ ມີປາພັນນ້ອຍໆ ປ່ອງ ປ່ອຍຄືນສູ່ທຳມະຊາດ ໄປຂະຫຍາຍພັນຕໍ່ ນ້ອຍເກີນເນາະ. ນີ້ແຫຼະທ່ານຜູ້ຊົມ ຫາກິນແບບອັນນັ້ນພໍພຽງເນາະ ຫາກິນແບບຍືນຍົງເລີຍ ເສື້ອແຫເສື້ອມອງ. ໝານຢູ່ເນາະ ໝານ. ໂຕນີ້ຈະເບິ່ງ ບໍ່ ນີ້ ມາແລ້ວທ່ານຜູ້ຊົມ ມາແລ້ວ ກໍມັນກໍໄມ້ ບໍ່ຖືກກຸ້ງແລ້ວເນາະ ພໍປີ້ງຢູ່ບໍ່? ໄປ ມັນພໍລະ ພໍປີ້ງ. ສະຫຼຸບຄືໄດ້ແຕ່ສ່ຳນີ້ເນາະທ່ານຜູ້ຊົມເນາະ ບໍ່ຄ່ອຍຈະໝານປານໃດ ເພາະວ່າມັນຈະບໍ່ຄືອັນນ່າ ເຮົາອັນຂວາງແຫກາງຄືນ ແລ້ວກໍ ຫຼືວ່າຂວາງແຫຕອນນ້ຳຂຸ່ນເນາະ. ຖ້າວ່າຂວາງນ້ຳຂຸ່ນ ຫຼືວ່າກາງຄືນຈະໄດ້ຫຼາຍຢູ່. ນີ້ນ້ຳເຊີ ຕົວປາບໍ່ຄ່ອຍຈະອອກເນາະ. ວ່າຊິມາປີ້ງລະຈັກໜ່ອຍເນາະ. ນີ້ກຳລັງດັງໄຟຢູ່ ຈັກໜ່ອຍເຮົາຊິປີ້ງກິນເຂົ້າສວຍເນາະ. ເອົາເນາະ ຕອນນີ້ເຮົາກໍກຳລັງປີ້ງປາຢູ່ເນາະ ຈັກໜ່ອຍນີ້ກໍຊິສຸກແລ້ວ ມີກຸ້ງພ້ອມເນາະ. ເມນູສຳລັບກິນຕອນທ່ຽງເຮົາ. ໂອເຄ ສຸກແລ້ວທຸກຄົນ ເຮົາຈະມາກິນກຸ້ງນຳກັນ. ກໍໝານຢູ່ເນາະ ໝານປານ້ອຍ. ອັນນີ້ເຄີຍວ່າຫາກິນແບບຍືນຍົງເນາະ ຫາກິນແບບພໍພຽງ. ລອງເບິ່ງເນາະ ກິນກຸ້ງຄຳທຳອິດ. ສຸດຍອດເລີຍ ແລ້ວກໍກັບຜັກກູດເນາະ.